ໂອ້ ຄູບາອາຈານກຳລັງເດີນທາງມາເດີ. ໂອ້ ກຳລັງເຊື່ອໂຄງເພິ່ນ ມາໝົດແລ້ວບໍ່? ເຂົ້າເສັ້ນໄຊແລ້ວ. ໂອ້ ໜ້າຈະເບິ່ງສວນນ້ຳຕົກພໍດີ ເພາະແມ່ອອກເຂົາເຈົ້າກໍຍ່າງມາພໍດີເນາະ. ທີມງານ ໂອ້ ເກັ່ງ ເກັ່ງ ເກັ່ງ. ນັ້ນ ຊະນະແລ້ວເນາະ. ສີຕັງເມຊະນະແລ້ວ ຮອດເສັ້ນໄຊແລ້ວ. ເປັນຈັ່ງໃດ ຄັກບໍ່? ໂອ້ ເນາະ ເອົາ ສາທຸ ສາທຸ. ໂອ້ຍເນາະ ຈັ່ງໃດແມ່ຕົ້ນ? ໂອ້ ທາງນີ້ພັກດົນແລ້ວເດ້ເນາະ ທາງນີ້ນະ ທາງ ໂອ້. ຮະ? ຈັ່ງວ່າເດີ ຖາມເພິ່ນເດີ. ເອົາ ຜູ້ໃດລືມຜ້າຮອງນັ່ງ ເອົາ ແນ່ ມີຫຼັກຖານເດີ ເພິ່ນວ່ານີ້ ແມ່ຕຸນເພິ່ນເອົາມາໃຫ້ແລ້ວ. ຂອງຈຸນ້ອຍຫວາ? ຂອງຜູ້ໃດເດີ ຂອງຜູ້ໃດເດີ ນີ້ນຳແມ່ຕຸນເພິ່ນນີ້. ເອົ້າ ໝໍນ້ອຍ ເຈົ້າຄືມາຊ້າ ເຫັນວ່າແລ່ນອອກໄປກ່ອນແລ້ວ. ໂອ້ ໂອ້ ສຸດຍອດ ສຸດຍອດ. ເຫັນເພິ່ນຍ່າງມາແລ້ວ ຄືວ່າເພິ່ນຄືຈັ່ງກັບຄືນບໍ່? ໂອ້ ໂອ້ ນ້ຳຕົກຕົວນີ້ກໍໃຫຍ່. ເອົາ ເຮົາກໍຊິກຽມເດີນທາງ ເດີນທາງຕໍ່. ຍັງຕອນນີ້ບໍ່ທັນຮອດໝ່ອງຈຸດໝາຍປາຍທາງເຮົາ ກໍຄືໝ່ອງຊິຂຶ້ນເຮືອເນາະ ຢູ່ເຂື່ອນພຸ້ນແຫຼະ. ກໍຊິໄດ້ເດີນທາງແລ້ວເນາະບັດນີ້ ເດີນທາງຕໍ່ ພັກຜ່ອນມາດົນແລ້ວ ຈົນຜ້າຈົນແຫ້ງໝົດແລ້ວ. ເບິ່ງພາບທາງຫຼັງເນາະ. ແຕ່ວ່າພວກວຽງນີ້ເກັບຕົກແມ່ນບໍ່? ບໍ່ ພວກວຽງເກັບຕົກແມ່ນບໍ່? ເກັບຕົກເທື່ອໜຶ່ງແລ້ວ ຈັບເຫື່ອຍ້ອຍ. ບໍ່ມີອັນນັ້ນ ມືເຊັດເຫື່ອ ບໍ່ໄດ້ເຊັດເດ້. ໂອ້ຍ ບໍ່ມີມືເຊັດເຫື່ອ. ເອີຍເນາະ ແມງກະເບືອຕົວນີ້ເນາະ ມາຈັບຊະພີ້ນີ້. ນີ້ ຂອງເຂົາໜ້ອຍແລ້ວຍັງໜັກຄືເກົ່າ. ແມງກະເບືອ ຄືກັນ ມີແຕ່ມັນປຽກ ເອົາໄປມາໜັກສ່ຳຕອນ. ພໍ່ກຳລັງມາ ເຈົ້າຂອງເຮືອເພິ່ນ. ເປັນໄກນຳທ່ຽວ. ມາໝົດແລ້ວບໍ່ ຫຼືວ່າຍັງຜູ້ໜຶ່ງ? ມາແລ້ວ ພໍອອກແລ້ວ. ຍັງນ້ອງຊາຍນຳຫຼັງມາ. ອໍ ຄູບາອາຈານເຮົາມາໝົດແລ້ວເນາະ. ມາໝົດແລ້ວບັດນີ້ເນາະ. ພໍ່ເພິ່ນຜູ້ສຸດທ້າຍ ເຈົ້າຂອງເຮືອເພິ່ນ. ໂອ້ ຍັງໜັກຄືເກົ່າເນາະ. ອັນນີ້ກໍເຕັມທີ່ ນີ້ ແບກ. ເຂົາເຈົ້າເກັບງ່າຍ ບໍ່ໄດ້ຊື້ເຂົາເນາະ. ໂອ້ ເປັນເຜົ່າຫຍັງເກາະ? ເຍົາບໍ່? ເຜົ່າອິວມຽນ. ອິວມຽນ ອິວມຽນເນາະ ບໍ່ແມ່ນເຍົາເນາະ ອິວມຽນ. ໝູ່ບ້ານ ບ້ານຫຍັງ ບ້ານນີ້ເນາະ? ບ້ານນ້ຳແຄ. ບ້ານນ້ຳແຄ. ມີແຕ່ເວົ້າຜິດ. ບ້ານພູເກົ້ານາງ. ບ້ານພູເກົ້ານາງ. ແຕ່ເຜົ່າອິວມຽນ ດັ້ງເດີມແທ້ມັນຢູ່ພຸ້ນ ແມ່ນທີ່ພໍ່ອອກເວົ້າສຸດກ່ອນ ຢູ່ຜາໄດຜາດ່າງບໍ່? ເວົ້າໂດຍລວມແບບອັນນີ້ເລີຍ ບ້ານພູເກົ້ານາງນີ້ເລີຍ. ນີ້ບໍ່? ແມ່ນແຫຼະ. ອໍ. ແຕ່ວ່າຍ້າຍແຕ່ເທິງລົງມາຢູ່ພີ້ແຫຼະ ມັນແປະນ້ຳໃຫຍ່ ແລ້ວກໍເອີ້ນບ້ານນ້ຳແຄ. ອ່ະ ໄປກ່ອນບັດນີ້. ໄປ ອອກແລ້ວບັດນີ້. ໂອ້ຍ ຈັນທອນຄືໄປໄວແທ້. ນັ້ນ ເອີຍເນາະ. ເຮົາກໍຊິໄປພຸ້ນລະ ໄປຖ້າຂຶ້ນເຮືອຢູ່ພຸ້ນລະ. ທາງເຮົາເມືອນີ້ກະຄັກເຕີບໜຶ່ງເນາະ. ມາແຕ່ໃສປະຕູ? ມາແຕ່ພານດຽວບໍ່? ໄປ ໄຮ່ມາ ໄປໄຮ່ມາເນາະ. ໂອ້ ມີຫຍັງແດ່ ໄດ້ຫຍັງແດ່ນີ້ ໄດ້ຫຍັງແດ່ນີ້? ໂອ້ ຜັກກາດ ຜັກກາດ. ຈັກກິໂລ ຈັກກິໂລນີ້ ສວນນີ້ ຈັກຫຼັກ? ເຂົາເຈົ້າບອກໜັງສືກໍຊິເຂົ້າໃຈ. ຊົນເຜົ່າອິວມຽນ ບ້ານຖ້ຳແຂ. ເຂົ້າໂພດ. ໂອ້ ເຈີສະພານ ຂົວຂ້າມນ້ຳຂອງຂະໜາດໃຫຍ່. ໂອ້ ເປັນຕາຢ້ານມັນຫັກເວີຍ. ນ້ຳໜັກເຮົາມັນ ໂອ້ ສຸດຍອດ. ແຕ່ກ່ອນມັນເປັນປ່າກ້ວຍເຂົາເຈົ້າອາຈານ, ອັນນີ້ເຂົາເຈົ້າລົງຢາງແຫຼະ. ນີ້ ອັນນີ້ເຂົາເຈົ້າກໍປູກກ້ວຍ ແຕ່ເຂົາເຈົ້າບໍ່ໄດ້ມາຖາງເນາະ. ບໍ່ ນ້ຳມາແຕ່ສາດສາວາ ຫຼາຍຫ້ວຍຫຼາຍຮ່ອງ ມາບັນຈົບກັນເຮົາ. ຕົງນີ້ແຮງໃຫຍ່ເລີຍ ຍ່າງຂ້າມບໍ່ໄດ້ເລີຍເດ້ນີ້. ທ້າຍສຸດ ສຸດທ້າຍ ໃສ ໂອເຄ ເຮົາໄປກ່ອນ. ນີ້ ລົງໃສ່ນີ້ ເຂົາເຈົ້າຮອດແລ້ວນີ້ ເພາະວ່າເຂົາເຈົ້າລໍຖ້າຂຶ້ນ ມືມາຫັ້ນ ໂອ້ຍ ມື່ນອັນນີ້ ອັນນີ້ມັນແດດແດ່ໜ້ອຍໜຶ່ງ. ນ້ຳໄຫຼມາແຕ່ພຸ້ນເລີຍ ນ້ຳໄຫຼມາແຕ່ຕາດສາວາພຸ້ນນະ ຢູ່ເທິງ. ເປັນຈັ່ງໃດ? ນ້ຳມັນແຫ້ງ ບໍ່ເປັນຕາຍ່າງດອກ. ໄມ້ຕົວນີ້ຄືຊິໃຫຍ່ແຮງເນາະ. ໂອ້ ຮະ ແມ່ນບໍ່? ເນາະ. ໂອ້ຍ ຄູບາຄືມັກລືມແທ້ ມອງປະໝ່ອງໃດລະໂທລະສັບ? ໂອ້ ພໍ່ອອກເພິ່ນຍ່າງຂ້າມນ້ຳເລີຍ. ບໍ່ໄຫວດອກຫັ້ນນະ ຢູ່ລຸ່ມກໍຍັງຊິໄດ້ຂ້າມອີກເດ້ຫັ້ນ. ຂຶ້ນນີ້ແຫຼະ ຂຶ້ນນີ້ ນີ້ ນີ້ ນີ້. ພໍ່ເພິ່ນຂ້າມເລີຍເດ້ຫັ້ນ. ລາວບໍ່ໃຫ້ໄປນຳເພິ່ນ ເພິ່ນຄວັກເລີຍ. ໂອ້ ເກັ່ງໆ ຂຶ້ນມານີ້. ລືມຜ້າ. ໂອ້ ສວນເຂົ້າໂພດເພິ່ນກຳລັງໝາກ.